ບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂອງພວກເຮົາກໍໄດ້ມີໂອກາດອັນດີທີ່ໄດ້ມາຮ່ວມສຳພາດທ່ານ ພູວົງ ບຸນຊູ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງວຽງຈັນ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້. ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງແຂວງວຽງຈັນມາເຖິງປັດຈຸບັນນີ້ວ່າ ມີການເຕີບໃຫຍ່ຂະຫຍາຍຕົວຂຶ້ນແນວໃດແດ່? ເຈົ້າ. ພັດທະນາເສດຖະກິດສັງຄົມຂອງແຂວງວຽງຈັນ. ເຈົ້າ. ເຊິ່ງໃນຕະຫຼອດໄລຍະຜ່ານມາຫັ້ນ ທາງຄະນະພັກ ອົງການປົກຄອງແຂວງວຽງຈັນ ພວກເຮົາກໍໄດ້ເອົາໃຈໃສ່ໃນການນຳພາຊີ້ນຳການພັດທະນາເສດຖະກິດສັງຄົມຂອງແຂວງວຽງຈັນພວກເຮົາ. ເຈົ້າ. ຕາມທິດທາງ ຕາມຄຳຂວັນທີ່ວ່າສ້າງບາດລ້ຽວໃໝ່ ພັດທະນາເສດຖະກິດສັງຄົມໃຫ້ຕາມທິດສີຂຽວ ແລະ ກະຍູ້ແຮງການຫັນເປັນອຸດສາຫະກຳທັນສະໄໝ, ການເຊື່ອມໂຍງເຊື່ອມຈອດທີ່ເຂັ້ມແຂງ. ເຈົ້າ. ຈາກການກຳນົດດັ່ງກ່າວຫັ້ນ ກໍເຮັດໃຫ້ແຂວງວຽງຈັນພວກເຮົານີ້ ໄດ້ມີການພັດທະນາໄປໃນທິດທາງທີ່ດີຂຶ້ນເນາະ, ໂດຍສະເພາະກໍແມ່ນໄດ້ສຸມໃສ່ໃນການປັບປຸງບັນດາພື້ນຖານໂຄງລ່າງ ເພື່ອຍູ້ແຮງໃຫ້ກັບຂະແໜງການເສດຖະກິດຕ່າງໆ ໂດຍສະເພາະແມ່ນຂະແໜງກະສິກຳ, ເຈົ້າ. ຂະແໜງອຸດສາຫະກຳ, ຂະແໜງການບໍລິການຕ່າງໆນີ້ ໃຫ້ມີການເຕີບໃຫຍ່ຂະຫຍາຍຕົວຢູ່ໃນແຂວງວຽງຈັນຂອງພວກເຮົາ. ພ້ອມນັ້ນພວກເຮົາກໍໄດ້ສ້າງເງື່ອນໄຂຕ່າງໆ ເພື່ອສະໜັບສະໜູນໃຫ້ກັບການພັດທະນາວຽກງານຮອບດ້ານຢູ່ແຂວງວຽງຈັນຂອງພວກເຮົາ. ເຈົ້າ. ເຊິ່ງມັນໄດ້ສະແດງອອກໃນໄລຍະ 5 ປີຜ່ານມາຫັ້ນ, ໂດຍສະເພາະໃນຊ່ວງໄລຍະ 2021 ເຈົ້າ. 2025 ຫັ້ນ ກໍເຫັນໄດ້ວ່າເສດຖະກິດຂອງແຂວງນີ້ ມີການເຕີບໂຕຢູ່ໃນລະດັບ 4.8 ສ່ວນຮ້ອຍ ຫຼືວ່າລາຍໄດ້ສະເລ່ຍຕໍ່ຫົວຄົນນີ້ກໍບັນລຸໄດ້ເຖິງ 34.29 ລ້ານກວ່າກີບ ຫຼືເທົ່າກັບ 1,549 ໂດລາຕໍ່ຄົນຕໍ່ປີ. ເຈົ້າ. ເນາະ. ຊັ້ນຢູ່ໃນນີ້ກໍເຫັນວ່າຂົງເຂດກະສິກຳນີ້ກໍມີການເຕີບໂຕເປັນບຸລິມະສິດຕົ້ນຕໍ ແລະ ກໍຖັດລົງມາກໍແມ່ນຂົງເຂດການຄ້າການບໍລິການ ແລ້ວກໍການອຸດສາຫະກຳປຸງແຕ່ງ ແລະ ກໍທາງດ້ານພາສີອາກອນ. ເຈົ້າ. ເຊິ່ງເຮັດໃຫ້ພວກເຮົານີ້ສາມາດຈັດຕັ້ງປະຕິບັດການຈັດເກັບບັນດາລາຍຮັບ ເພື່ອເປັນພື້ນຖານໃຫ້ແກ່ການສະໜັບສະໜູນໃຫ້ກັບງົບປະມານພັດທະນາແຂວງວຽງຈັນ ບັນລຸໄດ້ເຖິງ 2,985 ຕື້ກີບ. ຄັນເວົ້າລວມແລ້ວກໍເຫັນວ່າການຈັດຕັ້ງປະຕິບັດໃນຊຸມປີຜ່ານມາຫັ້ນ ກໍຕົວເລກກໍປະຕິບັດໄດ້ຕາມແຜນການ ແລ້ວກໍລື່ນແຜນການທີ່ກຳນົດໄວ້. ເຈົ້າ. ເຊິ່ງໄດ້ປະກອບສ່ວນເຮັດໃຫ້ພື້ນຖານໂຄງລ່າງດ້ານຕ່າງໆຂອງແຂວງວຽງຈັນກໍມີການພັດທະນາດີຂຶ້ນ. ພ້ອມນັ້ນກໍໄດ້ປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຊາວແຂວງວຽງຈັນຂອງພວກເຮົາ, ໂດຍສະເພາະໃນຂົງເຂດການພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ ກໍໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ໃຫ້ຜົນສຳເລັດ. ເຈົ້າ. ເຊິ່ງພວກເຮົາສາມາດປະກາດບ້ານພົ້ນທຸກ ເມືອງພົ້ນທຸກຂອງແຂວງວຽງຈັນໄດ້ສຳເລັດ, ແຕ່ໃນນີ້ພວກເຮົາກໍຍັງຈະຕ້ອງໄດ້ສືບຕໍ່ໃນການສຸມໃສ່ການແກ້ໄຂຄອບຄົວທີ່ຍັງເປັນຄອບຄົວທີ່ບໍ່ທັນພົ້ນທຸກຫັ້ນ. ເຈົ້າ. ເຊິ່ງວ່າໃນແຜນ 5 ປີຕໍ່ໜ້າ 2026 2030 ພວກເຮົາກໍໄດ້ກຳນົດແຈ້ງແລ້ວ. ເຈົ້າ. ອັນນັ້ນກໍເປັນບາງຜົນງານຜົນສຳເລັດທີ່ພວກເຮົາໄດ້ນຳພາຊີ້ນຳຈັດຕັ້ງປະຕິບັດຕະຫຼອດໄລຍະ 5 ປີຜ່ານມາ. ເຈົ້າ ເຈົ້າ. ກໍຖືວ່າເປັນທັງການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານທີ່ພົ້ນເດັ່ນ ຜົນສຳເລັດໂດຍລວມທາງແຂວງທີ່ວ່າສາມາດຍາດມາໄດ້ໃນໄລຍະຜ່ານມາ. ເຈົ້າ. ດັ່ງທີ່ທ່ານໄດ້ກ່າວມາ ຢາກຈະຮູ້ວ່າ ທາງແຂວງວຽງຈັນຂອງພວກເຮົາ ຖືວ່າມີທ່າແຮງບົ່ມຊ້ອນພາຍໃນແຂວງຂອງພວກເຮົາໃນການພັດທະນາເສດຖະກິດສັງຄົມທີ່ວ່າລົງເລິກ, ຢາກໃຫ້ທ່ານລົງເລິກວ່າ ທາງດ້ານໃດທີ່ວ່າເປັນທ່າແຮງບົ່ມຊ້ອນໃນການພັດທະນາທາງດ້ານເສດຖະກິດສັງຄົມ? ເຈົ້າ. ເຈົ້າ. ສຳລັບການພັດທະນາເສດຖະກິດສັງຄົມຂອງແຂວງວຽງຈັນໃນໄລຍະ 5 ປີຕໍ່ໜ້ານີ້ ເຈົ້າ. ໂດຍສະເພາະຂ້າພະເຈົ້າຢາກຂໍລາຍງານກ່ຽວກັບການຈັດຕັ້ງປະຕິບັດໃນປີ 2026 ນີ້. ເຈົ້າ. ເຊິ່ງໃນ 6 ເດືອນຕົ້ນປີນີ້ກໍເຫັນວ່າເສດຖະກິດຂອງແຂວງວຽງຈັນພວກເຮົາກໍມີຈັງຫວະເຕີບໂຕດີພໍສົມຄວນ. ເຈົ້າ. ເນາະ. ເ ຮັດໃຫ້ການຂະຫຍາຍຕົວຂອງຂົງເຂດຕ່າງໆ ໂດຍສະເພາະກະສິກຳ ກໍສາມາດບັນລຸໄດ້ 3.2%, ອຸດສາຫະກຳບັນລຸໄດ້ເຖິງ 2.8% ເຈົ້າ ແລະ ການບໍລິການການທ່ອງທ່ຽວກໍສາມາດບັນລຸໄດ້ 3.6% ເຊິ່ງເປັນຂະແໜງການທີ່ສຳຄັນຍູ້ແຮງການພັດທະນາເສດຖະກິດສັງຄົມຂອງແຂວງວຽງຈັນຂອງພວກເຮົາ. ແລະ ເວົ້າສະເພາະປີ 2026 ນີ້ ມັນກໍເປັນປີທຳອິດທີ່ພວກເຮົາ ເຈົ້າ ເລີ່ມຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ເຈົ້າ 2026 2030 ເຊິ່ງໃນນີ້ພວກເຮົາກໍໄດ້ກຳນົດທິດທາງການພັດທະນາພວກເຮົາໄປຕາມ ອັນໜຶ່ງກໍແມ່ນໄປຕາມແລວເສດຖະກິດຂອງແຂວງທີ່ໄດ້ກຳນົດໄວ້ ຄືພວກເຮົາໄດ້ມີຕົວເລກກຳນົດວ່າ 443 443 ນີ້ໝາຍຄວາມວ່າໃນແລວເສດຖະກິດທີໜຶ່ງ ແມ່ນພວກເຮົາພັດທະນາໄປຕາມແລວເສັ້ນທາງດ່ວນ, ທາງລົດໄຟ, ທາງເລກທີ 13 ເໜືອ ເຊິ່ງໄດ້ກຳນົດເອົາບັນດາເມືອງ ເຊັ່ນວ່າເມືອງໂພນໂຮງ, ເມືອງຫີນເຫີບ, ເມືອງວັງວຽງ, ເມືອງກາສີນີ້ ເປັນຈຸດສຸມພັດທະນາຕາມແລວເສັ້ນທາງໂຕນີ້ ໂດຍສຸມໃສ່ການພັດທະນາທາງດ້ານການຜະລິດ ເພື່ອຮັບປະກັນທາງດ້ານສະບຽງອາຫານ, ການບໍລິການທາງດ້ານການຄ້າ, ເຈົ້າ ການບໍລິການທາງດ້ານການທ່ອງທ່ຽວ ແລະ ພ້ອມດຽວກັນນັ້ນກໍແມ່ນສຸມໃສ່ບັນດາໂຄງການທີ່ເປັນທ່າແຮງສະໜັບສະໜູນໃຫ້ກັບແລວທາງລົດໄຟ, ເຈົ້າ ແລວທາງດ່ວນ, ເຈົ້າ ແລະ ກໍສະໜັບສະໜູນໃຫ້ກັບການບໍລິການການທ່ອງທ່ຽວຢູ່ເມືອງວັງວຽງຂອງແຂວງວຽງຈັນຂອງພວກເຮົາ. ເຈົ້າ ແລະ ແລວເສດຖະກິດທີສອງທີ່ພວກເຮົາກຳນົດໄວ້ຫັ້ນ ກໍແມ່ນແລວເສດຖະກິດ ເອີ້ນວ່າແລວເສດຖະກິດຕາເວັນຕົກ, ເຈົ້າ ເຊິ່ງກຳນົດເອົາຢູ່ເມືອງເຟືອງ, ເມືອງໝື່ນ, ເມືອງຊະນະຄາມ ແລະ ເມືອງແມດ ໂດຍກຳນົດໄວ້ວ່າເປັນເຂດເສດຖະກິດ ເອີ້ນວ່າການຄ້າຊາຍແດນ, ເຈົ້າ ເນາະ ເຊິ່ງພວກເຮົາໄດ້ສຸມໃສ່ການຍູ້ແຮງການຜະລິດກະສິກຳ ຄ້ຳປະກັນສະບຽງອາຫານ ແລະ ກະສິກຳເປັນສິນຄ້າ ພ້ອມກັບສຸມໃສ່ການຊຸກຍູ້ສົ່ງເສີມການຄ້າ ເຈົ້າ ຊາຍແດນ ເຊິ່ງພວກເຮົາຖືເອົາດ່ານສາກົນບ້ານວັງ ເມືອງໝື່ນຫັ້ນ ເປັນຈຸດບໍລິການ ເຈົ້າ ການຂົນສົ່ງສິນຄ້າຜ່ານເຂົ້າອອກ, ການບໍລິການທາງດ້ານການທ່ອງທ່ຽວ, ເຈົ້າ ເປັນຈຸດທີ່ວ່າຮັບເອົານັກທ່ອງທ່ຽວຈາກປະເທດໃກ້ຄຽງພວກເຮົາເຂົ້າມາສູ່ບັນດາເມືອງຂອງແຂວງວຽງຈັນຫັ້ນ ແລະ ແລວທີສາມນີ້ ຫຼືວ່າເປັນຈຸດສາມເມືອງສຸດທ້າຍ ແມ່ນພວກເຮົາກຳນົດເອົາເມືອງທີ່ຢູ່ເຂດທົ່ງພຽງ ຢູ່ເທດສະບານນີ້ ຄືເມືອງແກ້ວອຸດົມ, ເມືອງທຸລະຄົມ, ເມືອງວຽງຄຳ, ເຈົ້າ ເຊິ່ງໄດ້ກຳນົດເປັນເຂດສູນກາງທາງດ້ານການບໍລິຫານການຄ້າ, ການລົງທຶນ ແລະ ການບໍລິການການທ່ອງທ່ຽວ. ເຈົ້າ ເຊິ່ງວ່າໃນການກຳນົດແລວເສດຖະກິດດັ່ງກ່າວນີ້ ພວກເຮົາກໍມີທ່າແຮງທີ່ຈະຕ້ອງໄດ້ສຸມໃສ່ຂອງແຂວງວຽງຈັນຂອງພວກເຮົາ. ເຈົ້າ ເຊິ່ງໃນນີ້ພວກເຮົາໄດ້ກຳນົດເປັນຫ້າທ່າແຮງຕົ້ນຕໍ. ອັນທີໜຶ່ງກໍແມ່ນເວົ້າເຖິງສຸມໃສ່ເລື່ອງການຜະລິດກະສິກຳ ຕິດພັນກັບການປຸງແຕ່ງຜົນຜະລິດກະສິກຳ ເຈົ້າ ໃນຮູບແບບກະສິກຳສະອາດ, ກະສິກຳອິນຊີ. ອັນທີສອງມານີ້ແມ່ນທ່າແຮງທີ່ພວກເຮົາຈະສຸມໃສ່ແມ່ນການບໍລິການທາງດ້ານການທ່ອງທ່ຽວ. ເຈົ້າ ເຊິ່ງວ່າແຂວງວຽງຈັນພວກເຮົານີ້ກໍເປັນແຂວງໜຶ່ງທີ່ມີທ່າແຮງດ້ານການທ່ອງທ່ຽວ, ໂດຍສະເພາະໃນປັດຈຸບັນນີ້ກໍມີທັງເມືອງແກ້ວອຸດົມ, ເມືອງວັງວຽງ, ເມືອງເຟືອງ ທີ່ເປັນສະຖານທີ່ທ່ອງທ່ຽວທີ່ມີຊື່ສຽງຂອງແຂວງ ກໍຄືລະດັບປະເທດເນາະ ແລ້ວກໍເປັນບ່ອນເອີ້ນວ່າຈຸດໝາຍປາຍທາງຂອງນັກທ່ອງທ່ຽວເຂົ້າມາທ່ອງທ່ຽວຢູ່ແຂວງວຽງຈັນຂອງພວກເຮົາ. ເຈົ້າ ແລະ ທ່າແຮງອັນທີສາມ ແມ່ນພວກເຮົາສຸມໃສ່ເລື່ອງການຜະລິດພະລັງງານສະອາດ ຄືພະລັງງານແສງຕາເວັນ, ເຈົ້າ ພະລັງງານລົມ, ພະລັງງານນ້ຳ. ອັນນີ້ກໍເປັນທ່າແຮງໜຶ່ງຂອງແຂວງວຽງຈັນ ເຊິ່ງເຮັດໃຫ້ນັກລົງທຶນນີ້ກໍມີຄວາມສົນໃຈຢາກມາລົງທຶນໃນຂົງເຂດພະລັງງານສະອາດຢູ່ແຂວງວຽງຈັນຂອງພວກເຮົາ. ແລະ ທ່າແຮງອັນທີສີ່ ກໍແມ່ນການຜະລິດອຸດສາຫະກຳທີ່ເປັນຕ່ອງໂສ້. ເຈົ້າ ໝາຍຄວາມວ່າແມ່ນການຜະລິດເພື່ອສະໜອງເປັນວັດຖຸດິບໃຫ້ກັບການພັດທະນາໂຄງການຕ່າງໆເນາະ ໂດຍສະເພາະແມ່ນໂຮງງານຊີມັງ, ໂຮງງານປຸຍ, ເຈົ້າ ໂຮງງານຫົວອາຫານ ກໍລ້ວນແລ້ວແຕ່ເປັນການສະໜອງວັດຖຸດິບໃຫ້ກັບພື້ນຖານການຜະລິດທັງກະສິກຳ, ອຸດສາຫະກຳ. ແລະ ອັນສຸດທ້າຍແມ່ນພວກເຮົາສຸມໃສ່ເວົ້າເຖິງເລື່ອງການທ່າແຮງການ ເຈົ້າ ຂົນສົ່ງ ຫຼືວ່າໂລຈິສຕິກ ເຊິ່ງວ່າແຂວງວຽງຈັນພວກເຮົານີ້ກໍມີທ່າແຮງທາງດ້ານເສັ້ນທາງລົດໄຟຜ່ານແຂວງວຽງຈັນ ເຈົ້າ ເຊິ່ງປະກອບມີຢູ່ສາມສະຖານີຫຼັກ ເຈົ້າ ຄື ຄືສະຖານີເມືອງໂພນໂຮງ, ສະຖານີເມືອງວັງວຽງ, ສະຖານີເມືອງກາສີ, ເຊິ່ງລ້ວນແລ້ວແຕ່ເປັນທ່າແຮງຫຼັກໃນເປັນຈຸດຄ່ຽນຖ່າຍສິນຄ້າ, ການຂົນສົ່ງສິນຄ້າຈາກບັນດາແຂວງພາກໃຕ້, ຈາກນະຄອນຫຼວງ ມາຜ່ານຂຶ້ນສະຖານີຢູ່ແຂວງວຽງຈັນພວກເຮົາ ເພື່ອສົ່ງອອກໄປຕາມເສັ້ນທາງລົດໄຟລາວຈີນນີ້. ອັນນັ້ນເປັນຫ້າທ່າແຮງຕົ້ນຕໍ ເຈົ້າ ທີ່ພວກເຮົາສຸມໃສ່ເພື່ອປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງແຂວງວຽງຈັນ ເຈົ້າ ຂອງພວກເຮົາໃນຕະຫຼອດ 5 ປີຕໍ່ໜ້າ. ເຈົ້າ ເຈົ້າ ກໍຖືວ່າເປັນທ່າແຮງບົ່ມຊ້ອນໃນຫຼາຍໆດ້ານໃນການພັດທະນາເສດຖະກິດສັງຄົມພາຍໃນ ເຈົ້າ ແຂວງວຽງຈັນ. ເຈົ້າ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະຮູ້ຕາມທັດສະນະສ່ວນຕົວຂອງທ່ານ, ທ່ານມີແນວທາງ ຫຼື ວິທີການແນວໃດໃນການດຶງດູດການລົງທຶນພາຍໃນ ແລະ ກະຕ່າງປະເທດ ເພື່ອເຂົ້າມາພັດທະນາພາຍໃນແຂວງຂອງພວກເຮົາ? ເຈົ້າ. ວຽກງານການດຶງດູດການລົງທຶນເພື່ອພັດທະນາຢູ່ແຂວງວຽງຈັນພວກເຮົານີ້ ກໍພວກເຮົາໄດ້ຖືເປັນບັນຫາສຳຄັນ. ເຈົ້າ. ແລ້ວກໍພວກເຮົາກຳລັງສຸມໃສ່ໃນການຈັດຕັ້ງປະຕິບັດ. ໃນໄລຍະ 5 ປີຜ່ານມາ ພວກເຮົາກໍເຫັນໄດ້ວ່າ ການດຶງດູດການລົງທຶນ, ລະດົມການລົງທຶນຂອງພາກເອກະຊົນ, ສ່ວນໃຫຍ່ແມ່ນພາກເອກະຊົນ ເຈົ້າ ມາລົງທຶນຢູ່ບັນດາໂຄງການຕ່າງໆຂອງແຂວງວຽງຈັນນີ້ ກໍປະກອບມີທັງຂົງເຂດກະສິກຳ, ຂົງເຂດການທ່ອງທ່ຽວ, ຂົງເຂດອຸດສາຫະກຳປຸງແຕ່ງ ເຈົ້າ ແລະ ຂົງເຂດທາງດ້ານພະລັງງານ, ຂົງເຂດແຮ່ທາດເນາະ, ເຊິ່ງວ່າລວມທັງໝົດມີທັງ 126 ໂຄງການ ໂອ້ ມີມູນຄ່າເຖິງ 4,600 ກວ່າຕື້ກີບ ເຈົ້າ ທີ່ມີການລົງທຶນໃສ່ຂົງເຂດດັ່ງກ່າວຫັ້ນ. ແຕ່ເຖິງຢ່າງໃດກໍຕາມ, ພວກເຮົາກໍເຫັນໄດ້ວ່າ ໃນແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຕໍ່ໜ້ານີ້ ກະທຽບໃສ່ຄວາມຮຽກຮ້ອງຕ້ອງການໃນການພັດທະນາແຂວງວຽງຈັນ ເພື່ອໃຫ້ມັນເປັນແຂວງທີ່ພັດທະນາໃນຮູບແບບກ້າວກະໂດດ ແລ້ວກໍໃຫ້ມັນເປັນແຂວງທີ່ພັດທະນາຕິດພັນກັບການບໍລິການ, ການທ່ອງທ່ຽວ, ການເຊື່ອມໂຍງພາກພື້ນ ກໍຄືການນຳໃຊ້ທ່າແຮງຕ່າງໆ ໃຫ້ມັນເກີດປະໂຫຍດນີ້ ເຂົ້າໃນການພັດທະນາແຂວງວຽງຈັນນີ້ ພວກເຮົາເຫັນວ່າພວກເຮົາຈຳເປັນຕ້ອງໄດ້ສ້າງແຜນບັນຊີໂຄງການເພື່ອດຶງດູດການລົງທຶນນີ້ ເຈົ້າ ໃຫ້ຫຼາຍຂຶ້ນຕື່ມ ເຈົ້າ ໃນຂົງເຂດຕ່າງໆ ຕາມທ່າແຮງຂອງແຂວງວຽງຈັນນີ້ ເຊິ່ງພວກເຮົາກໍໄດ້ ໜຶ່ງມາພວກເຮົາກະກະກຽມສ້າງແຜນດັ່ງກ່າວນີ້ເພື່ອຮອງຮັບ. ເຈົ້າ. ອັນທີສອງມາ ພວກເຮົາກໍກວດກາຄືນບັນດາໂຄງການທີ່ໄດ້ອະນຸຍາດເນາະ ກໍຄືໄດ້ມີການສຳປະທານໄປແລ້ວ ພັດທະນາໂຄງການ ເຈົ້າ ໃຫ້ມັນເກີດຜົນໄວໆ ຮັບໃຊ້ໃຫ້ແກ່ການພັດທະນາຂອງແຂວງວຽງຈັນ ກໍຄືການສ້າງບັນດາຖານການຜະລິດ, ຖານລາຍຮັບຕ່າງໆ, ຖານບໍລິການຕ່າງໆ ຕາມທ່າແຮງຂອງແຂວງວຽງຈັນພວກເຮົາຫັ້ນ. ຊຸກຍູ້ສົ່ງເສີມໃຫ້ບັນດາຫົວໜ່ວຍທຸລະກິດຜູ້ປະກອບການ ເຈົ້າ ທັງພາຍໃນພວກເຮົານີ້ ເຈົ້າ ໃຫ້ໝູນໃຊ້ທ່າແຮງຂອງຕົນເອງເນາະ ເພື່ອສ້າງຖານການຜະລິດດັ່ງກ່າວນີ້ ໃຫ້ມັນສອດຄ່ອງກັບທິດທີ່ພວກເຮົາກຳລັງຈັດຕັ້ງຜັນຂະຫຍາຍນີ້ ກໍຄືການສ້າງເສດຖະກິດເອກະລາດເປັນເຈົ້າຕົນເອງນີ້ ເຈົ້າ ເພື່ອໃຫ້ມັນມີຄວາມເຂັ້ມແຂງແຂງແຮງ ເຈົ້າ ແລະ ກະຈາຍການຜະລິດ, ກະຈາຍການພັດທະນາເສດຖະກິດດັ່ງກ່າວນີ້ລົງສູ່ທ້ອງຖິ່ນໃຫ້ມັນກວ້າງຂວາງ ເປັນທ່າແຮງຕົ້ນຕໍໜຶ່ງທີ່ ເຈົ້າ ພວກເຮົາຄິດວ່າຈະໄດ້ສຸມໃສ່ຢູ່ໃນແຂວງວຽງຈັນຂອງພວກເຮົາ. ເຈົ້າ ເຈົ້າ ກໍຖືວ່າເປັນທິດໃນການດຶງດູດການລົງທຶນ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນຢູ່ພາຍໃນ ເຈົ້າ ແຂວງວຽງຈັນຂອງພວກເຮົາ. ເຈົ້າ ແລະ ຢາກຈະຮຽນຖາມທາງທ່ານກ່ຽວກັບແຂວງວຽງຈັນແມ່ນມີມາດຕະການແນວໃດໃນການສົ່ງເສີມວຽກງານການທ່ອງທ່ຽວ ແລະ ກະອະນຸລັກແຫຼ່ງທ່ອງທ່ຽວທຳມະຊາດ ແລະ ວັດທະນະທຳພາຍໃນແຂວງວຽງຈັນຂອງພວກເຮົາ? ເຈົ້າ. ເຈົ້າ. ສະເພາະວຽກງານການທ່ອງທ່ຽວນີ້ ກໍເປັນ ເວົ້າໄດ້ວ່າເປັນໝາກຫົວໃຈໜຶ່ງຂອງ ເຈົ້າ ແຂວງວຽງຈັນຂອງພວກເຮົາ. ເຈົ້າ. ເຊິ່ງວ່າມັນເປັນທ່າແຮງຫຼັກອັນໜຶ່ງໃນກອບເສດຖະກິດຂອງແຂວງເນາະ ເຊິ່ງພວກເຮົາກໍໄດ້ເອົາໃຈໃສ່, ຄະນະພັກຄະນະນຳພວກເຮົານີ້ກໍໄດ້ສຸມໃສ່ໃນການນຳພາຊີ້ນຳວຽກງານການບໍລິການການທ່ອງທ່ຽວ. ເຈົ້າ. ອັນທີໜຶ່ງແມ່ນພວກເຮົາໄດ້ສຸມໃສ່ວ່າ ການພັດທະນາໂຄງລ່າງທາງດ້ານການທ່ອງທ່ຽວນີ້ ປັບປຸງຄືນບັນດາໂຄງຮ່າງໂຄງລ່າງທີ່ມີຢູ່ແລ້ວ ເຈົ້າ ໃຫ້ມັນມີຄວາມເຂັ້ມແຂງ ໃຫ້ສາມາດນຳໃຊ້ເຂົ້າໃນການບໍລິການການທ່ອງທ່ຽວໃຫ້ມີຄວາມຮັບປະກັນ. ເຈົ້າ. ພ້ອມດຽວກັນນັ້ນກໍສົ່ງເສີມໂຄງລ່າງທ່ອງທ່ຽວອັນໃໝ່ທີ່ ທັງຜູ້ປະກອບການ, ນັກທຸລະກິດ, ທັງເອກະຊົນພາຍໃນຕ່າງປະເທດ ທີ່ມີຄວາມສົນໃຈເຂົ້າມາລົງທຶນໃນພາກການທ່ອງທ່ຽວຂອງແຂວງວຽງຈັນພວກເຮົານີ້ ໃຫ້ມັນມີການຂະຫຍາຍຕົວຕື່ມອີກ. ເອີ້ນວ່າແມ່ນການຂະຫຍາຍຖານການທ່ອງທ່ຽວອັນໃໝ່ ເພື່ອເປັນການດຶງດູດເອົານັກລົງທຶນ ນັກທ່ອງທ່ຽວເຂົ້າມາທ່ຽວແຂວງວຽງຈັນ. ອັນທີສອງມານີ້ ພວກເຮົານີ້ກໍຈະໄດ້ຍົກລະດັບການຄຸ້ມຄອງວຽກງານການທ່ອງທ່ຽວນີ້ ເຊິ່ງເນື່ອງຈາກວ່າການທ່ອງທ່ຽວນີ້ກໍເຫັນວ່າມີການຂະຫຍາຍຕົວຫຼາຍ. ໃນ 6 ເດືອນຕົ້ນປີຜ່ານມານີ້ ພວກເຮົາໄດ້ເກັບກຳຂໍ້ມູນເຫັນໄດ້ວ່ານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າມາທ່ຽວແຂວງວຽງຈັນເຮົານີ້ ບັນລຸໄດ້ເກືອບ 1 ລ້ານ 9 ແສນຄົນ. ຖືວ່າເປັນຕົວເລກທີ່ສູງ ແລະ ກໍເກີນຄາດໝາຍໃນແຜນ 6 ເດືອນຕົ້ນປີ. ແລະ ຖ້າທຽບໃສ່ແຜນປີພວກເຮົານີ້ ຖືວ່າພວກເຮົານີ້ກໍບັນລຸໄດ້ແລ້ວເນາະ. ສະນັ້ນພວກເຮົາກໍຍັງຈະສືບຕໍ່ວ່າເຮັດແນວໃດຊິຊຸກຍູ້ສົ່ງເສີມໃຫ້ພາກທ່ອງທ່ຽວນີ້ ໃຫ້ມີການດຶງດູດເອົານັກທ່ອງທ່ຽວເຂົ້າມາໃຫ້ມັນໄດ້ຫຼາຍຕື່ມ. ແລະ ບັນຫາທີສາມນະ ພວກເຮົາຈະໄດ້ເພີ່ມທະວີເລື່ອງການໂຄສະນາເຜີຍແຜ່ເລື່ອງວຽກງານການທ່ອງທ່ຽວຢູ່ແຂວງວຽງຈັນຂອງພວກເຮົານີ້ ໃຫ້ມັນກວ້າງຂວາງອອກຕື່ມ, ອາດຈະຫຼາຍຮູບແບບຫັ້ນແຫຼະ, ຜ່ານນັກທ່ອງທ່ຽວເອງ, ຜ່ານການອອກສື່ອອກຂ່າວຕ່າງໆ, ກໍຄືການຈັດຕັ້ງປະຕິບັດບັນດາໂຄງການການທ່ອງທ່ຽວຢູ່ແຂວງວຽງຈັນພວກເຮົານີ້ ເພື່ອໃຫ້ມັນມີການອອກຂ່າວທີ່ກວ້າງຂວາງເນາະ, ສ້າງພາບພົດ ດຶງດູດເອົານັກລົງທຶນນີ້ໃຫ້ມັນໄດ້ຫຼາຍຂຶ້ນ. ແລະ ພ້ອມດຽວກັນນັ້ນ ບັນຫາທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ ກໍຄືການພັດທະນາບຸກຄະລາກອນໃນຂົງເຂດວຽກງານການທ່ອງທ່ຽວນີ້, ເຊິ່ງໃນປັດຈຸບັນນີ້ພວກເຮົາກໍເຫັນໄດ້ວ່າ ຫົວໜ່ວຍຜູ້ປະກອບການການທ່ອງທ່ຽວນີ້, ບໍລິສັດທີ່ເຮັດການບໍລິການການທ່ອງທ່ຽວນີ້ ກໍມີຈຳນວນທີ່ເພີ່ມຂຶ້ນ. ສະນັ້ນ ຂອດການບໍລິການນີ້ ພວກເຮົາກໍຈະເນັ້ນໃສ່ເລື່ອງບຸກຄະລາກອນທີ່ຈະມາເຮັດການບໍລິການເລື່ອງການທ່ອງທ່ຽວນີ້ ໃຫ້ມັນມີຄວາມເຂັ້ມແຂງ ແລ້ວກໍສາມາດບໍລິການໄດ້ເປັນໜ້າເພິ່ງພໍໃຈໃຫ້ກັບນັກທ່ອງທ່ຽວ. ໂດຍສະເພາະກໍແມ່ນວ່າ ໃນນີ້ພວກເຮົາກໍໄດ້ອາໄສທາງພາກເອກະຊົນ ໄດ້ຊ່ວຍໃນການຈັດຝຶກອົບຮົມ ເຮັດການຖ່າຍທອດຄວາມຮູ້ທາງດ້ານບໍລິຫານການທ່ອງທ່ຽວ, ການຈັດການການທ່ອງທ່ຽວ, ການຄຸ້ມຄອງກິດຈະການການທ່ອງທ່ຽວ ເພື່ອໃຫ້ເຂົາເຈົ້ານີ້ສາມາດໄດ້ເອົາໃຈໃສ່ໃນການຄຸ້ມຄອງກິດຈະການຂອງເຂົາເຈົ້ານີ້ ໃຫ້ມັນສາມາດຕອບສະໜອງໄດ້ກັບສັງຄົມ ກໍຄືການທ່ອງທ່ຽວນີ້ ແລະ ເປົ້າໝາຍພວກເຮົາກໍຍູ້ແຮງການທ່ອງທ່ຽວຂອງເມືອງວັງວຽງນີ້ ກ້າວເຂົ້າສູ່ເປັນການທ່ອງທ່ຽວໃຫ້ໄດ້ມາດຕະຖານ ມາດຕະຖານຂອງອາຊຽນ ທ່ອງທ່ຽວອາຊຽນ ເຊິ່ງວ່າຜ່ານມານີ້ກໍມີຫຼາຍຫົວໜ່ວຍການທ່ອງທ່ຽວນີ້ ຫຼາຍຜູ້ປະກອບການຂອງການທ່ອງທ່ຽວຢູ່ເມືອງວັງວຽງນີ້ ກໍໄດ້ຮັບຮອງຢັ້ງຢືນມາດຖານການທ່ອງທ່ຽວບາງກິດຈະການໄປແລ້ວເນາະ. ພ້ອມດຽວກັນນັ້ນ ພວກເຮົາກໍເປີດໂອກາດ ເອີ້ນວ່າຂະຫຍາຍການທ່ອງທ່ຽວນີ້ໄປສູ່ເມືອງອື່ນໆທີ່ມີທ່າແຮງ, ເຊິ່ງປັດຈຸບັນນີ້ກໍເຫັນວ່າເມືອງເຟືອງ ກໍເປັນຈຸດທ່ອງທ່ຽວໜຶ່ງທີ່ມີການຂະຫຍາຍຕົວໄວ ແລະ ກໍມີຄວາມສົນໃຈທັງການລົງທຶນແດ່ ທັງນັກທ່ອງທ່ຽວແດ່. ສະນັ້ນພວກເຮົາກໍໄດ້ພ້ອມກັນສົມທົບກັບອົງການປົກຄອງເມືອງເຟືອງ ແລ້ວຍາດແຍ່ງເອົາການຊ່ວຍເຫຼືອຂອງອົງການຈັດຕັ້ງສາກົນ ເພື່ອມາຊ່ວຍໃນການສ້າງແຜນແມ່ບົດການພັດທະນາການທ່ອງທ່ຽວຂອງເມືອງເຟືອງ, ເມືອງວັງວຽງ ແລະ ກະເມືອງແກ້ວອຸດົມ ເພື່ອເປັນ ບ່ອນອີງໃນການຈັດຕັ້ງປະຕິບັດວຽກງານການທ່ອງທ່ຽວນີ້ ໃຫ້ມັນໄດ້ມາດຕະຖານ ແລ້ວກໍມີຄວາມເຂັ້ມແຂງຂຶ້ນຕື່ມອີກ. ເຈົ້າ. ອັນນັ້ນແມ່ນວຽກງານການທ່ອງທ່ຽວຂອງພວກເຮົາຢູ່. ເຈົ້າ ກໍຖືວ່າເປັນການສົ່ງເສີມກ່ຽວກັບວຽກງານການທ່ອງທ່ຽວ ຫຼືວ່າຂະແໜງການທ່ອງທ່ຽວພາຍໃນແຂວງວຽງຈັນ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ, ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງທີມງານຂອງພວກເຮົາກໍຍັງສຳພາດຢູ່ທີ່ແຂວງວຽງຈັນ, ເຊິ່ງໄລຍະທຳອິດພວກເຮົາກໍໄດ້ຮູ້ກັນໄປກ່ຽວກັບການເຕີບໃຫຍ່ຂະຫຍາຍຕົວ ແລະ ການຈັດຕັ້ງປະຕິບັດວຽກງານຕ່າງໆພາຍໃນແຂວງວຽງຈັນກັນໄປແລ້ວ. ກ້າວເຂົ້າມາສູ່ໄລຍະທີສອງ ກໍຢາກຈະສືບຕໍ່ຮຽນຖາມທາງທ່ານກ່ຽວກັບແຂວງວຽງຈັນຂອງພວກເຮົາ ແມ່ນໄດ້ມີການຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກ ເຂົ້າສູ່ວຽກງານຕົວຈິງແຕ່ລະຂະແໜງການພາຍໃນແຂວງວຽງຈັນຂອງພວກເຮົາຄືແນວໃດເຈົ້າ? ຕໍ່ກັບ ການຈັດຕັ້ງຜັນຂະຫຍາຍມະຕິ 12 ຂອງສູນກາງພັກ ພວກເຮົາກໍໄດ້ຖືເປັນສຳຄັນ ເຈົ້າ ເນາະ ເຊິ່ງມັນເປັນທິດທາງແນວທາງລວມຂອງພັກ ໃນການຈັດຕັ້ງປະຕິບັດການນຳພາໃນຂົງເຂດຕ່າງໆ ໂດຍສະເພາະແມ່ນການນຳພາຊີ້ນຳຂອງອົງຄະນະພັກແຂວງ ກໍຄືທັງບັນດາຂະແໜງການທີ່ກ່ຽວຂ້ອງຫັ້ນ. ຕໍ່ກັບການຜັນຂະຫຍາຍມະຕິດັ່ງກ່າວນີ້ ພວກເຮົາກໍໄດ້ສຸມໃສ່ໃນການຈັດຕັ້ງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຂອງຄັ້ງທີ 12 ຂອງສູນກາງພັກ ແລະ ພ້ອມດຽວກັນນັ້ນກໍນຳມາຄົ້ນຄວ້າເພື່ອເອົາມະຕິດັ່ງກ່າວຫັ້ນມາຜັນຂະຫຍາຍໃຫ້ມັນສອດຫ້ອຍ ຫຼືວ່າສອດຄ່ອງກັບມະຕິຂອງ ເຈົ້າ ກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງພວກເຮົາ ເຈົ້າ ໃນແຕ່ລະຂົງເຂດ ໃນແຕ່ລະແຜນງານໂຄງການຕ່າງໆ ເຊິ່ງພວກເຮົາໄດ້ເລີ່ມມີການຈັດຕັ້ງເຜີຍແຜ່ມະຕິຄັ້ງທີ 12 ຂອງສູນກາງພັກ ຕິດພັນກັບມະຕິທີ 7 ຂອງອົງຄະນະພັກແຂວງວຽງຈັນ ເຈົ້າ ຢູ່ຂັ້ນແຂວງ ຢູ່ຂັ້ນເມືອງ ລົງຮອດທ້ອງຖິ່ນຮາກຖານບ້ານເນາະ ກໍຄືຢູ່ຂັ້ນຕາແສງໃນປັດຈຸບັນນີ້ ແລະ ພ້ອມດຽວກັນນັ້ນ ພວກເຮົາກໍໄດ້ມອບໝາຍໃຫ້ບັນດາຄະນະພັກ ກໍຄືບັນດາພະແນກການທີ່ກ່ຽວຂ້ອງຫັ້ນ ໄດ້ຈັດຕັ້ງເຊື່ອມຊຶມລົງເລິກຕື່ມໃນຂະແໜງການຂອງຕົນເອງ ເຈົ້າ ແລະ ກຳນົດຄືນບັນດາແຜນງານໂຄງການ ບັນດາກິດຈະກຳ ໃຫ້ມັນສອດຄ່ອງກັບແຜນພັດທະນາເສດຖະກິດສັງຄົມຂອງແຂວງວຽງຈັນຂອງພວກເຮົາ ເຈົ້າ ແລະ ໃນນີ້ພວກເຮົາກໍໄດ້ປະຕິບັດໄປຕາມຫົກເປົ້າໝາຍ 100 ກວ່າໂຄງການ ເຈົ້າ ທີ່ທາງແຂວງວຽງຈັນພວກເຮົາກຳນົດອອກມາໄປຕາມຂົງເຂດຕ່າງໆ ກໍຄືວຽກງານທາງດ້ານການພັດທະນາກະສິກຳ, ສິ່ງແວດລ້ອມ, ວຽກງານການຄ້າ, ການບໍລິການ, ການທ່ອງທ່ຽວ, ວຽກງານຄົມມະນາຄົມ, ຂົນສົ່ງ, ວຽກງານປັບປຸງພື້ນຖານໂຄງລ່າງຕ່າງໆ, ລວມໄປທັງວຽກງານການພົວພັນຮ່ວມມືກັບຕ່າງປະເທດ. ເຊິ່ງໃນນີ້ແມ່ນພວກເຮົາກໍສຸມໃສ່ເພື່ອສ້າງແຂວງວຽງຈັນນີ້ໃຫ້ເປັນແຂວງທີ່ມີການພັດທະນາ, ເປັນແຂວງທີ່ສົມດຸນທາງດ້ານງົບປະມານ ເຈົ້າ ແລ້ວກະຜັນຂະຫຍາຍໄປຕາມເນື້ອໃນຈິດໃຈມະຕິ 04 ຂອງກົມການເມືອງສູນກາງພັກ ກໍຄືການສ້າງເສດຖະກິດເອກະລາດເປັນເຈົ້າຕົນເອງຢູ່ແຂວງວຽງຈັນພວກເຮົາໃຫ້ກວ້າງຂວາງຕື່ມ. ເຈົ້າ ເຊິ່ງໃນນີ້ພວກເຮົາກໍໄດ້ກຳນົດເປັນແຜນພັດທະນາເສດຖະກິດສັງຄົມໃນໄລຍະ 5 ປີຕໍ່ໜ້າ. ເຊິ່ງມາຮອດປັດຈຸບັນນີ້ ພວກເຮົາກໍຖືວ່າຈັດຕັ້ງປະຕິບັດເປັນປີທຳອິດ ເກືອບ ເຈົ້າ ໄດ້ປີໜຶ່ງແລ້ວ. ເຈົ້າ ກໍເຫັນວ່າຜົນສຳເລັດໃນເບື້ອງຕົ້ນນີ້ ກໍມີຫຼາຍຂົງເຂດທີ່ສາມາດຈັດຕັ້ງປະຕິບັດບັນລຸໄປແລ້ວ ແລະ ອີກຈຳນວນໜຶ່ງພວກເຮົາຈະຕ້ອງໄດ້ສືບຕໍ່ລົງເລິກຄົ້ນຄວ້າ ສ້າງເປັນແຜນງານໂຄງການລະອຽດຕື່ມ ເພື່ອຈັດຕັ້ງປະຕິບັດໃນຕໍ່ໜ້າ. ສຳລັບວຽກງານພົວພັນຮ່ວມມືກັບຕ່າງປະເທດນີ້ ທາງຄະນະພັກອົງການປົກຄອງແຂວງພວກເຮົາໄດ້ຖືເປັນສຳຄັນ ເຈົ້າ ໂດຍສະເພາະແມ່ນການພົວພັນຮ່ວມມື, ການແລກປ່ຽນບົດຮຽນກັບບັນດາປະເທດເພື່ອນມິດຍຸດທະສາດ, ເຈົ້າ ປະເທດໃກ້ຄຽງ ແລະ ພ້ອມດຽວກັນນັ້ນກໍຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກອົງການຈັດຕັ້ງສາກົນຕ່າງໆ ເພື່ອພັດທະນາແຂວງວຽງຈັນຂອງພວກເຮົາ. ພິເສດແມ່ນພວກເຮົາມີການພົວພັນຮ່ວມມືກັບບັນດາແຂວງແຮກສ່ຽວ ເຈົ້າ ຂອງປະເທດ ສສ ຫວຽດນາມເນາະ ຄືແຂວງອຽນບາຍ ແຕ່ກ່ອນ, ດຽວນີ້ມາເປັນແຂວງເລົ່າກາຍ ແລ້ວກໍແຂວງເງອານ, ນະຄອນໄຮຟອງ ເພື່ອເຮັດການພົວພັນຮ່ວມມືວຽກງານຮອບດ້ານ ເຈົ້າ ເນາະ ແລ້ວກໍຊ່ວຍຍູ້ແຮງໃນການພັດທະນາເສດຖະກິດສັງຄົມຂອງແຂວງວຽງຈັນຂອງພວກເຮົາ ແລ້ວກໍຖືເອົາການພົວພັນຮ່ວມມືນີ້ເປັນພິເສດ ແລ້ວກໍມີການຮັກສາການພົວພັນ ການໄປມາຢ້ຽມຢາມແລກປ່ຽນບົດຮຽນນຳກັນແຕ່ລະປີ. ເຈົ້າ ໂດຍສະເພາະກໍແມ່ນພວກເຮົາຈັດຕັ້ງປະຕິບັດຕາມບົດບັນທຶກຄວາມເຂົ້າໃຈຮ່ວມກັນຂອງສອງແຂວງ, ແຂວງແຮກສ່ຽວກັບແຂວງ ເຈົ້າ ຮ່ວມມືຕ່າງໆເນາະ ແລະ ພ້ອມດຽວກັນນັ້ນກໍເຫັນໄດ້ວ່າການຍາດແຍ່ງການສະໜັບສະໜູນຊ່ວຍເຫຼືອຈາກອົງການຈັດຕັ້ງສາກົນນີ້ ກໍມີຫຼາຍໂຄງການທີ່ພວກເຮົາໄດ້ຈັດຕັ້ງປະຕິບັດຢູ່ໃນຂົງເຂດສຶກສາ, ສາທາ, ກະສິກຳ ແລະ ແຮງງານ. ເຊິ່ງໄດ້ເຮັດໃຫ້ວຽກງານດັ່ງກ່າວຢູ່ໃນແຕ່ລະຂົງເຂດນັ້ນ ໄດ້ມີການຂະຫຍາຍໂຕ ແລະ ກໍສາມາດບັນລຸໄດ້ບັນດາຄາດໝາຍສະຫັດສະວັດດ້ານການພັດທະນາ, ໂດຍສະເພາະແມ່ນຄາດໝາຍ SDG ທີ່ພວກເຮົາໄດ້ຮ່ວມໃນການຈັດຕັ້ງປະຕິບັດຕາມຂະແໜງການຕ່າງໆນັ້ນ ເຈົ້າ ໄດ້ບັນລຸຕາມຄາດໝາຍດີສົມຄວນ. ເຈົ້າ ເຈົ້າ ກໍຖືວ່າເປັນການຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກເຂົ້າສູ່ວຽກງານຕົວຈິງໃນແຕ່ລະຂະແໜງການພາຍໃນ ເຈົ້າ ແຂວງວຽງຈັນ ແລະ ການພົວພັນຮ່ວມມືກັບພາກສ່ວນຕ່າງໆ ເຈົ້າ ດັ່ງທີ່ທ່ານໄດ້ກ່າວມາ ແລະ ສະເພາະທິດທາງແຜນການໃນຕໍ່ໜ້າ ທາງແຂວງຂອງພວກເຮົາແມ່ນໄດ້ວາງເປົ້າໝາຍຈຸດສຸມໃນການພັດທະນາທາງດ້ານໃດເພີ່ມຕື່ມບໍ່ທ່ານ? ສຳລັບທິດທາງແຜນການໃນຕໍ່ໜ້ານີ້ ຄືຂ້າພະເຈົ້າໄດ້ສະເໜີໄປເບື້ອງຕົ້ນວ່າ ພວກເຮົາໄດ້ກຳນົດເປັນແຜນພັດທະນາເສດຖະກິດສັງຄົມ 5 ປີ 2026 ເຈົ້າ 2030 ເຊິ່ງແຜນດັ່ງກ່າວນີ້ກໍໄດ້ຖືກຮັບຮອງຢູ່ໃນກອງປະຊຸມສະໄໝສາມັນ ເອີ້ນວ່າກອງປະຊຸມຄັ້ງປະຖົມມະລຶກ ເຈົ້າ ຂອງສະພາປະຊາຊົນແຂວງ ໄດ້ຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງວຽງຈັນ ເຊິ່ງໄດ້ມີຫຼາຍຄາດໝາຍສູ້ຊົນທີ່ພວກເຮົາຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດຕາມມະຕິຂອງສະພາປະຊາຊົນແຂວງຮັບຮອງຫັ້ນ. ເຈົ້າ. ຢູ່ໃນນີ້ພວກເຮົາແມ່ນຈະໄດ້ສຸມໃສ່ຈັດຕັ້ງປະຕິບັດຕາມທິດທາງຄຳຂວັນຂອງແຂວງໄດ້ກຳນົດໄວ້ວ່າ ຍົກສູງບົດບາດການນຳພາຂອງອົງຄະນະພັກແຂວງ ເພື່ອເພີ່ມທະວີຄວາມສາມັກຄີເປັນປຶກແຜ່ນ ແລະ ກໍສຸມໃສ່ການພັດທະນາຕາມທ່າແຮງບົ່ມຊ້ອນໃຫ້ເຂັ້ມແຂງ, ກ້າວໄປສູ່ຄວາມເປັນເຈົ້າຕົນເອງຕາມທິດສີຂຽວ ແລະ ຍືນຍົງ. ເຈົ້າ. ອັນນັ້ນເປັນທິດທາງ ເປັນຄຳຂວັນທີ່ພວກເຮົາກຳນົດໄວ້ເພື່ອພັດທະນາແຂວງວຽງຈັນພວກເຮົາ ເຈົ້າ ໃນຕະຫຼອດໄລຍະ 5 ປີຕໍ່ໜ້ານີ້. ແຕ່ໃນນີ້ພວກເຮົາກໍໄດ້ກຳນົດວ່າຈຸດສຸມພວກເຮົາຈະພັດທະນາໄປໃນດ້ານໃດແດ່. ເຈົ້າ. ຄືບັນຫາທີໜຶ່ງແມ່ນພວກເຮົາຈະສຸມໃສ່ສ້າງເສດຖະກິດຂອງແຂວງນີ້ໃຫ້ມີຄວາມເຂັ້ມແຂງ ແລະ ເປັນເຈົ້າການຕົນເອງ. ສືບຕໍ່ຈັດຕັ້ງປະຕິບັດມະຕິ 04 ຂອງກົມການເມືອງສູນກາງພັກນີ້ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ເຈົ້າ. ແລະ ບັນຫາທີສອງ ແມ່ນພວກເຮົາຈະໄດ້ສຸມໃສ່ພັດທະນາໄປຕາມຫ້າທ່າແຮງຕົ້ນຕໍຂອງແຂວງທີ່ຂ້າພະເຈົ້າໄດ້ສະເໜີໄວ້ເບື້ອງຕົ້ນຫັ້ນ. ເຈົ້າ. ເນາະ ອັນນີ້ມັນໃຫ້ມັນເປັນຮູບປະທຳຫຼາຍຂຶ້ນ, ໂດຍສະເພາະແມ່ນພວກເຮົາໄດ້ມອບຄວາມຮັບຜິດຊອບໃຫ້ແຕ່ລະຂະແໜງການທີ່ກ່ຽວຂ້ອງນີ້ ໄດ້ກຳນົດເປັນແຜນງານໂຄງການລະອຽດ, ກຳນົດບັນດາງົບປະມານ ເພື່ອຈັດຕັ້ງປະຕິບັດໃນຕະຫຼອດໄລຍະ 5 ປີນີ້ໃຫ້ມັນສຳເລັດຕາມ ເຈົ້າ ຄາດໝາຍທີ່ວາງໄວ້. ເຈົ້າ. ແລະ ອັນທີສາມແມ່ນພວກເຮົານີ້ຕ້ອງໄດ້ສຸມໃສ່ເຮັດແນວໃດກໍໃຫ້ເສດຖະກິດຂອງແຂວງນີ້ມີການເຕີບໂຕໂດຍສະເລ່ຍແມ່ນ 6 ສ່ວນຮ້ອຍຂຶ້ນໄປຕໍ່ປີ. ເຈົ້າ. 6 ສ່ວນຮ້ອຍຕໍ່ປີຂຶ້ນໄປ. ຮອດປີ 2030 ນີ້ ຕ້ອງໃຫ້ເສດຖະກິດຂອງແຂວງເຕີບໂຕຢູ່ໃນລະດັບ 6.5 ສ່ວນຮ້ອຍ. ເຈົ້າ. ອັນນີ້ເປັນຄາດໝາຍທີ່ພວກເຮົາໄດ້ກຳນົດໄວ້ເນາະ ແລະ ໃນນີ້ໝາຍຄວາມວ່າພວກເຮົາຕ້ອງເຮັດແນວໃດ? ຕ້ອງໄດ້ລະດົມບັນດາແຫຼ່ງທຶນຕ່າງໆ ເຂົ້າສູ່ການຈັດຕັ້ງປະຕິບັດວຽກງານແຕ່ລະຂົງເຂດ, ແຕ່ລະຂະແໜງການນີ້ ຕ້ອງໃຫ້ໄດ້ບໍ່ໃຫ້ຫຼຸດ 20 ພັນກວ່າຕື້ກີບ. ເຈົ້າ. ອັນນີ້ເປັນແຫຼ່ງທຶນທີ່ພວກເຮົາຈະຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກງານ ແລະ ພ້ອມດຽວກັນນັ້ນ ຕ້ອງຜ່ານການຈັດຕັ້ງປະຕິບັດນີ້ ຕ້ອງຍູ້ແຮງເຮັດໃຫ້ເສດຖະກິດຂອງແຂວງ ຫຼືວ່າ GDP ຂອງແຂວງນີ້ ໃຫ້ມັນບັນລຸໄດ້ເຖິງ 4000 ກວ່າຕື້ກີບ. ອັນນັ້ນແມ່ນຄາດຄະເນທີ່ພວກເຮົາກຳນົດໄວ້ ແລະ ໃນນີ້ມັນຕ້ອງໄດ້ອາໄສການລົງທຶນທັງພາກລັດແດ່ ພາກເອກະຊົນແດ່ ເຈົ້າ ແລະ ການຊ່ວຍເຫຼືອເພື່ອການພັດທະນາ ຫຼືວ່າການຊ່ວຍເຫຼືອຂອງການຕ່າງປະເທດນະ ເຈົ້າ ເພື່ອສຸມໃສ່ໃນການຈັດຕັ້ງປະຕິບັດແຜນງານດັ່ງກ່າວ ແຜນພັດທະນາເສດຖະກິດສັງຄົມທີ່ໄດ້ກຳນົດໄວ້ຫັ້ນ ແລະ ບັນຫາທີສີ່ນີ້ ພວກເຮົານີ້ຈະໄດ້ສຸມໃສ່ການສົ່ງເສີມໂຄງການລົງທຶນ ເຈົ້າ ຂອງພາກເອກະຊົນນີ້ ຄືຂ້າພະເຈົ້າໄດ້ສະເໜີເບື້ອງຕົ້ນວ່າ ຈະຕ້ອງໄດ້ສືບຕໍ່ໃນການດຶງດູດເອົາການລົງທຶນຂອງພາກເອກະຊົນນີ້ ເຂົ້າສູ່ການຈັດຕັ້ງປະຕິບັດບັນດາໂຄງລ່າງພື້ນຖານ, ບັນດາໂຄງການຕ່າງໆ, ບໍ່ວ່າໃນຂົງເຂດກະສິກຳ, ຂົງເຂດການບໍລິການການທ່ອງທ່ຽວ, ຂົງເຂດອຸດສາຫະກຳປຸງແຕ່ງ, ກໍຄືຂົງເຂດທີ່ເປັນທ່າແຮງ ເຈົ້າ ທາງດ້ານພະລັງງານສະອາດ, ການຂົນສົ່ງ ທາງຜ່ານ, ອັນນີ້ແມ່ນລ້ວນແລ້ວແຕ່ພວກເຮົາແມ່ນຈະສຸມໃສ່ການຍາດແຍ່ງແຫຼ່ງທຶນນັ້ນ ເພື່ອສະໜັບສະໜູນໃຫ້ບັນດາໂຄງການດັ່ງກ່າວໃຫ້ຈັດຕັ້ງປະຕິບັດ ໃຫ້ມັນເກີດດອກອອກຜົນ. ແລະ ບັນຫາທີຫ້ານີ້ ພວກເຮົາແມ່ນຈະໄດ້ສຸມໃສ່ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກນີ້ ເຈົ້າ ເຊິ່ງເປັນຄາດວ່າ ໃນບໍ່ດົນນີ້ພວກເຮົາຈະໄດ້ຈັດຕັ້ງປະຕິບັດຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ ແກ້ໄຂຄວາມທຸກຍາກ. ເຊິ່ງໃນນີ້ແຂວງວຽງຈັນພວກເຮົານີ້ ເຖິງວ່າຈະໄດ້ມີການເອີ້ນວ່າລົບລ້າງບ້ານພົ້ນທຸກໄປແລ້ວ ເຈົ້າ ເມືອງພົ້ນທຸກໄປແລ້ວ, ແຕ່ພວກເຮົາເຫັນວ່າຈຳນວນຄອບຄົວທຸກຍາກທີ່ຍັງມີຢູ່ໃນບັນດາເມືອງຫັ້ນ ຍັງມີຈຳນວນຫຼາຍພໍສົມຄວນ, ເຊິ່ງກວມເອົາ 0.35% ຂອງຈຳນວນຄອບຄົວທັງໝົດ. ອັນນີ້ແມ່ນເປົ້າໝາຍໜຶ່ງທີ່ພວກເຮົາຈະໄດ້ສຸມໃສ່ກຳນົດເປັນແຜນງານ, ເປັນໂຄງການ, ເປັນກິດຈະກຳລະອຽດ ແຕ່ລະຂະແໜງການ, ແຕ່ລະວຽກງານ ເພື່ອສຸມໃສ່ໃນການແກ້ໄຂຄວາມທຸກຍາກນີ້ ເຈົ້າ ໃຫ້ມັນຄ່ອຍໆໝົດໄປ ເຈົ້າ ຢູ່ໃນແຂວງວຽງຈັນ. ແລະ ບັນຫາທີ່ສຳຄັນອີກສຸດທ້າຍແມ່ນພວກເຮົາແມ່ນຈະໄດ້ສຸມໃສ່ເວົ້າເລື່ອງການພັດທະນາຊັບພະຍາກອນມະນຸດ. ເຈົ້າ ຢູ່ໃນນີ້ກໍບັນຫາສຳຄັນຫຼາຍ ຕິດພັນກັບການພັດທະນາວັດທະນະທຳສັງຄົມໃນຂົງເຂດສຶກສາ ທີ່ພວກເຮົາຈະຕ້ອງໄດ້ສຸມໃສ່ໃນການຈັດຕັ້ງປະຕິບັດບັນດາຄາດໝາຍ, ບັນດາຕົວຊີ້ວັດຂອງຂະແໜງການສຶກສານີ້ໃຫ້ມັນບັນລຸເນາະ, ໂດຍສະເພາະແມ່ນເວົ້າເຖິງການແກ້ໄຂບັນຫາອັດຕາການປະລະການຮຽນ ຫຼືວ່າການສອບເສັງທີ່ ເຈົ້າ ເລື່ອນຊັ້ນເລື່ອນຂັ້ນບໍ່ໄດ້ຕາມມາດຕະຖານນີ້. ເຈົ້າ ພ້ອມດຽວກັນນັ້ນກໍຈະໄດ້ສືບຕໍ່ໃນການສຸມໃສ່ການປັບປຸງການຮຽນການສອນ, ການສິດສອນຂອງຄູນີ້ຕາມຫຼັກສູດໃໝ່ທີ່ທາງກະຊວງສຶກສາທິການ ແລະ ກິລາໄດ້ກະກຽມໄວ້ນີ້. ໃນຂົງເຂດສາທານີ້ ພວກເຮົາກໍສືບຕໍ່ໃນການເອົາໃຈໃສ່ສະໜັບສະໜູນການບໍລິການຢູ່ຂັ້ນຊຸມຊົນ ເຈົ້າ ໂດຍສະເພາະແມ່ນຢູ່ໂຮງໝໍນ້ອຍ ຫຼືວ່າສຸກສາລາ ໃຫ້ເຮັດການບໍລິການນີ້ໃຫ້ມີຄວາມເພິ່ງພໍໃຈ ແລະ ໃຫ້ປະຊາຊົນນີ້ ຄອບຄົວຢູ່ທ້ອງຖິ່ນຮາກຖານໄດ້ສາມາດເຂົ້າເຖິງການບໍລິການຂອງວຽກງານຮັກສາສຸຂະພາບ ເຈົ້າ ໃຫ້ມັນທົ່ວເຖິງ. ເຈົ້າ ແລະ ພ້ອມນັ້ນກໍຈັດຕັ້ງປະຕິບັດບັນດາຄາດໝາຍຕົວຊີ້ວັດຂອງຂະແໜງສາທາລະນະສຸກທີ່ກຳນົດໄວ້ຫັ້ນ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ສະເພາະວຽກງານແຮງງານສະຫວັດດີການສັງຄົມນີ້ກໍເປັນບັນຫາໜຶ່ງ ເຈົ້າ ໂດຍສະເພາະແມ່ນເວົ້າເຖິງການຈັດຫາວຽກເຮັດງານທຳ, ການສ້າງວຽກເຮັດງານທຳ, ການແກ້ໄຂການປະລະ ການວ່າງງານຂອງພົນລະເມືອງ ຂອງປະຊາຊົນຊາວແຂວງວຽງຈັນພວກເຮົານີ້. ອັນນີ້ແມ່ນພວກເຮົາຈະໄດ້ສຸມໃສ່ການຊຸກຍູ້ສົ່ງເສີມໃຫ້ສ້າງໃຫ້ມີຖານລາຍ ເຈົ້າ ຖານການຜະລິດເນາະ, ຖານຜູ້ປະກອບການນີ້ໃຫ້ຫຼາຍຂຶ້ນ ເພື່ອໄດ້ຊຸກຍູ້ສົ່ງເສີມໃຫ້ຊາວໜຸ່ມໄວໜຸ່ມຂອງແຂວງວຽງຈັນພວກເຮົານີ້ ໄດ້ປະກອບສ່ວນໃນການເຮັດວຽກເຮັດງານທຳຢູ່ໃນຂະແໜງການຕ່າງໆ ຫຼືວ່າໃນຜູ້ປະກອບການຕ່າງໆຫັ້ນ ໃຫ້ມັນຮັບປະກັນ ເຈົ້າ ວຽກເຮັດງານທຳຂອງເຂົາເຈົ້າ ແລະ ຊຸກຍູ້ໃຫ້ບັນດາຫົວໜ່ວຍທຸລະກິດຜູ້ປະກອບການນີ້ ເອີ້ນວ່າຮັບເອົາບັນດາແຮງງານຢູ່ພາຍໃນແຂວງວຽງຈັນນີ້ ເຂົ້າສູ່ຕະຫຼາດແຮງງານທີ່ເຂົາເຈົ້າໄດ້ຈັດຕັ້ງປະຕິບັດຂຶ້ນຫັ້ນເນາະ ແລ້ວກໍໃຫ້ເຂົາເຈົ້າມີການຝຶກອົບຮົມສີມືແຮງງານໃຫ້ກັບຊາວໜຸ່ມໄວໜຸ່ມ. ເຈົ້າ ແນ່ນອນວ່າຈຳນວນໜຶ່ງພວກເຮົາກໍຕ້ອງໄດ້ຊຸກຍູ້ໃຫ້ເຂົາເຈົ້ານີ້ໄດ້ປະກອບສ່ວນໃນການຊອກວຽກເຮັດງານທຳທີ່ມັນຖືກຕ້ອງຕາມລະບຽບຕາມກົດໝາຍ ຄືການຈັດຫາວຽກເຮັດງານທຳຢູ່ປະເທດໃກ້ຄຽງ ທີ່ໃຫ້ເຂົາເຈົ້າໄດ້ອອກໄປເຄື່ອນໄຫວສ້າງວຽກເຮັດງານທຳ ເຈົ້າ ແລະ ສ້າງສີມືແຮງງານໃຫ້ເຂົາເຈົ້າໄດ້ກັບຄືນມາຊ່ວຍພັດທະນາ ເຈົ້າ ປະເທດພວກເຮົາ ຫຼືວ່າແຂວງວຽງຈັນຂອງພວກເຮົາຕື່ມ. ເຈົ້າ ອັນນັ້ນເປັນທິດທີ່ພວກເຮົາທີ່ຈະສຸມໃສ່ ເຈົ້າ ໃນຕໍ່ໜ້າ ໃນຕະຫຼອດໄລຍະ 5 ປີ. ເຈົ້າ ເຈົ້າ ແລະ ມາຮອດນີ້ທາງທີມງານລາຍການລົມກັນວັນນີ້ ກໍຕ້ອງຂໍຂອບໃຈກັບທ່ານອີກຄັ້ງໜຶ່ງ ທີ່ສະຫຼະເວລາອັນມີຄຸນຄ່າຂອງທ່ານນັ້ນເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆທ່ານ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການຂອງພວກເຮົາກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.